ການສ້າງແບບເສື້ອຂໍ້ປີນຕໍ່ລະໄບເນາະ ແລ້ວກໍມີກະດຸມທາງໜ້າຕົວນີ້ນະ. ຂັ້ນຕອນທຳອິດ ເຮົາກໍຈະມາເລີ່ມຈາກການວັດແທກຕົວເສື້ອ, ຄວາມຍາວຂອງຕົວເສື້ອກໍຄືຈາກເສັ້ນບ່າໜ້າເສັ້ນແອວເນາະ, ເຮົາກໍແທກອອກມາເລີຍ. ຕົວນີ້ຄວາມຍາວຈະຢູ່ທີ່ 17 ນິ້ວເນາະ, ແລ້ວແຕ່ວ່າໃຜມັກຍາວມັກສັ້ນຕົວນີ້. ຈາກຈຸດແອວກໍຄື ແລ້ວແຕ່ວ່າໃຜມັກເນາະ, ສ່ວນຫຼາຍເຂົາຈະແທກຈາກບ່າໄຫຼ່ລົງມາຫາສະບືເນາະ, ມາຫາສະດືຂອງເຮົາ. ຫຼັງຈາກເຮົາໄດ້ຄວາມຍາວຂອງຕົວເສື້ອແລ້ວ ເຮົາກໍຈະມາເຜື່ອແຜ່ເນາະ, ເຜື່ອແຜ່ທີ່ວ່າໃຫ້ເຮົາເຮັດຂໍ້ປີນຂຶ້ນໄປ. ເຜື່ອແຜ່ເຮົາກໍຄື ເຜື່ອຈາກຈຸດນີ້ເນາະ, ເຂດເສັ້ນຂໍ້ປີນຂຶ້ນໄປນີ້ກໍຄື ຈາກຈຸດເສັ້ນບ່າໄຫຼ່ຂຶ້ນໄປນີ້ ຄວາມຍາວຂອງຂໍ້ທີ່ເຮົາຕ້ອງໄປຫຍິບຕໍ່ກັບແຜ່ນຫຼັງ ກໍຄືຄວາມກວ້າງຂອງແຜ່ນຫຼັງເນາະ, ຄວາມຍາວຂຶ້ນໄປເທົ່າກັບຄວາມກວ້າງຂອງແຜ່ນຫຼັງ. ຫຼັງຈາກນັ້ນເຮົາກໍຈະມາແທກບ່າໄຫຼ່, ບ່າໄຫຼ່ກໍຄືບ່າໄຫຼ່ຫານສອງ, ຄວາມກວ້າງຂອງບ່າໄຫຼ່ຫານສອງ, ແລ້ວເຮົາກໍຈະຂີດເສັ້ນອອກໄປເນາະ, ໝາຍໄວ້ ບ່າໄຫຼ່ຫານສອງ ໄດ້ເທົ່າໃດ ແລ້ວເຮົາກໍຈະມາລົດລົງ ລົດລົງເນາະ ຢູ່ສາມເສັ້ນ, ແລ້ວເຮົາກໍຈະມາຂີດສ້າງໃນຂໍ້ຄວາມກວ້າງ ແລ້ວກໍຄວາມສູງຂອງຂໍ້ເນາະ. ຕົວນີ້ເປັນເຮົາສ້າງແບບມາດຕະຖານໄວ້ກ່ອນ, ນັ້ນກໍຄືຄວາມກວ້າງ 3 ນິ້ວເນາະ, ຄວາມເລິກ 3 ນິ້ວໃນແບບຂໍ້ມາດຕະຖານຕົວນີ້. ຫຼັງຈາກເຮົາຂີດໃຫ້ຮູ້ເປັນໃນແບບມາດຕະຖານແລ້ວເນາະ, ເຮົາຈະຫຍັບ, ຫຍັບຄືການດັດແປງແບບເສື້ອເນາະ, ກໍຄືແບບຂໍ້ເຮົາກໍຫຍັບລົງມາ ຈາກເສັ້ນທີ່ເຮົາໝາຍຈ້ຳໄວ້ນີ້ເນາະ, ຫຍັບຄວາມເລິກຂອງຂໍ້ລົງມາກໍຄືປະມານຢູ່ 7 ຫຼື 8 ຊັງຕີແມັດ ແລ້ວແຕ່ເຮົາມັກເນາະ. ແລ້ວເຮົາກໍໝາຍຈຸດໄວ້, ຫຼັງຈາກນັ້ນກໍໃຊ້ໄມ້ບັນທັດ, ໄມ້ບັນທັດສົບນົກໃນການໂຄ້ງຂໍ້, ໃນການໂຄ້ງຂໍ້. ໂຄ້ງລົງມາ, ສ່ວນວ່າຄວາມກວ້າງຂອງຂໍ້ຈະບໍ່ໄດ້ດັດແປງ, ດັດແປງແຕ່ຄວາມເລິກຂອງຂໍ້ເນາະ. ຫຼັງຈາກໄດ້ແລ້ວ ເຮົາກໍຈະມາແທກຄວາມກວ້າງຂອງວົງແຂນ ກໍຄືຮອບວົງແຂນຫານສອງ ຈາກຈຸດລົດບ່າໄຫຼ່ຫາເສັ້ນເອິກເນາະ, ກໍຄືເທົ່າກັບຮອບວົງແຂນຫານສອງ. ໄດ້ຮອບວົງແຂນຫານສອງແລ້ວ ເຮົາກໍຈະມາຂີດເສັ້ນເອິກອອກໄປ. ເສັ້ນເອິກເນາະ, ເຮົາຂີດອອກໄປ. ຄວາມກວ້າງຂອງເສັ້ນເອິກຈາກຈຸດນີ້ຫາຈຸດນີ້ກໍຄືຮອບເອິກຫານສີ່ ບວກອີກສອງເສັ້ນເພື່ອເກັບບ່າໜ້າ ກໍຮອບບ່າໜ້າເນາະ, ຄວາມກວ້າງຂອງບ່າໜ້າຫານສອງ. ແລ້ວເຮົາກໍຈະມາໃຊ້ໄມ້ບັນທັດສົບນົກໃນການໂຄ້ງວົງແຂນ. ເຮົາກໍຈະໃຊ້ໄມ້ບັນທັດສົບນົກໃນການໂຄ້ງດ້ວຍເນາະ. ຫຼັງຈາກເຮົາໄດ້ວົງແຂນແລ້ວ, ສ່ວນແອວກໍຄືຮອບແອວຫານສີ່ ບວກອີກສອງເສັ້ນເນາະ, ແລ້ວເຮົາກໍມາຂີດເຊື່ອມຕໍ່ເສັ້ນເອິກກັບເສັ້ນແອວ. ນີ້ກໍໄດ້ແລ້ວສຳລັບຕົວເສື້ອເນາະ. ສ່ວນລະໄບເສື້ອຕົວນີ້ຈະສ້າງໃຫ້ເບິ່ງແບບວ່າ ສ້າງໃຫ້ເບິ່ງເປັນລະໄບທາງດ້ານໜ້າເນາະ, ດ້ານໜ້າທີ່ມັນຈະມີສອງລະໄບ ກໍຄືແຜ່ນຊ້າຍ ແລະ ແຜ່ນຂວາ. ນັ້ນກໍໝາຍຄວາມວ່າຄວາມກວ້າງເນາະ, ຄວາມກວ້າງຈາກເສັ້ນນີ້ເນາະ, ເສັ້ນຄວາມກວ້າງເສັ້ນນີ້ທີ່ເຮົາຕ້ອງຂີດອອກໄປ ກໍຄືຮອບແອວຫານສີ່ ຮອບແອວຫານສີ່ໄດ້ເທົ່າໃດ ແລ້ວເຮົາກໍຂີດອອກໄປເນາະ. ແລ້ວເຮົາກໍຈະມາໂຄ້ງໂຕນີ້ຈາກ ແລ້ວເຮົາກໍຈະມາໂຄ້ງລົງ ຂີດໂຄ້ງ ເພື່ອເວລາທີ່ເຮົາຈະໄປຫຍິບໃສ່ຕົວເສື້ອ ແລ້ວມັນກໍຈະແບບຍ້ອຍງ່າຍ ທີ່ເຮົາຂີດໂຄ້ງລົງເນາະ. ໂຕນີ້ມັນຈະເປັນແບບວ່າລະໄບສອງຊັ້ນເນາະ, ລະໄບສອງຊັ້ນ. ເຮົາກໍຈະມາແທກຄວາມຍາວຂອງລະໄບ ກໍຄືແທກຕົງນີ້ເນາະ ຫາລະໄບຊັ້ນໃນເລີຍ. ສ່ວນຄວາມຫ່າງຂອງລະໄບຊັ້ນໃນກັບຊັ້ນນອກກໍຄື 1 ນິ້ວເນາະ. ຫຼັງຈາກເຮົາແທກຄວາມຍາວມັນລົງມາໄດ້ແລ້ວ ເຮົາກໍຈະມາຂີດເສັ້ນໂຄ້ງ ເສັ້ນ ສັ້ນໂຄ້ງໄປເລີຍສຳລັບລະໄບເສື້ອ ແລ້ວກະແທກຫຍັບຂຶ້ນມາ 1 ນິ້ວ 1 ນິ້ວເນາະ ແຕ່ລະຈຸດ ແລ້ວເຮົາກໍມາຂີດໂຄ້ງລະໄບທາງດ້ານໜ້າ ທາງດ້ານນອກ ເພາະວ່າເວລາທີ່ເຮົາໄປຕັດກັບແບບ ໄປຕັດໃສ່ແພເນາະ ເຮົາກໍຈະມາຕັດເອົາ ຕັດໄປຕາມແບບທາງດ້ານໃນ ຫຼັງຈາກໄດ້ແພທາງດ້ານໃນແລ້ວ ເຮົາກໍຈະຕັດໂຕນີ້ຖິ້ມເນາະ ແລ້ວກໍເອົາໂຕນີ້ໄປແປະກັບແພ ແລ້ວກໍແຕ້ມເນາະ ໄປຕາມໂຕນີ້. ສ່ວນວ່າລະໄບທາງດ້ານຫຼັງ ມັນຈະເປັນລະໄບດຽວເລີຍ ກໍຄືເຮົາກໍຕ້ອງເອົາຮອບແອວ ເສັ້ນໂຕນີ້ເວລາໄປສ້າງແຜ່ນຫຼັງເນາະ ກໍຄືຮອບແອວຫານ 2 ແລ້ວກໍຂີດເສັ້ນໂຄ້ງເຮັດຕາມແບບໂຕນີ້ຫັ້ນແຫຼະ. ນີ້ກໍໄດ້ແລ້ວສຳລັບແບບລະໄບເສື້ອ. ສ່ວນແຂນເສື້ອເນາະ ແຂນເສື້ອໂຕນີ້ເປັນເສື້ອແບບແຂນຍົກເນາະ ເຮົາກໍຈະມາແທກເອົາຄວາມຍາວຂອງແຂນເສື້ອເລີຍ ມັກຍາວສ່ຳໃດເຮົາກໍແທກລົງມາເລີຍ. ແທກລົງມາ ຫຼັງຈາກໃດເຮົາກໍໝາຍໄວ້ ແລ້ວທີ່ສຳຄັນເວລາທີ່ເຮົາຢາກຈະໃຫ້ມັນເປັນຍົກຫຼືບໍ່ຍົກເນາະ ກໍຄືແທກຈາກຈຸດທີ່ເຮົາໝາຍເນາະ ຈຸດເທິງນີ້ລົງມາຫາເສັ້ນຮອບວົງແຂນນີ້ ຄວາມສູງຂອງໂຕນີ້ເນາະ ຖ້າບໍ່ຕ້ອງການໃຫ້ເປັນເສື້ອຍົກເລີຍກໍຄື 4 ນິ້ວ ແຕ່ຖ້າໃຫ້ມັນຍົກໜ້ອຍໜຶ່ງກໍປະມານ 5 ນິ້ວເນາະ ແຕ່ວ່າຖ້າມັກຍົກແບບພໍດີເລີຍ ຍົກແບບງາມເລີຍ ກໍເອົາປະມານ 6 ນິ້ວ ແລ້ວເຮົາກໍແທກເອົາປະມານ 6 ນິ້ວເນາະ ໂຕນີ້. ຫຼັງຈາກນັ້ນເຮົາກໍຂີດເສັ້ນຊື່ອອກໄປ ຂີດເສັ້ນຊື່ອອກໄປ ນີ້ເປັນເສັ້ນຂອງຄວາມກວ້າງຂອງວົງແຂນເນາະ ກໍຄືຮອບວົງແຂນຫານ 2 ເສັ້ນໂຕນີ້ກໍເທົ່າກັບຄວາມກວ້າງຂອງໂຕນີ້ ຈຸດນີ້ຫາຈຸດນີ້ເນາະ. ຮອບວົງແຂນຫານ 2 ແລ້ວກໍຂີດສາມຫຼ່ຽມຂຶ້ນໄປ ໃຫ້ມັນເປັນສາມຫຼ່ຽມເນາະ ຂີດເສັ້ນຊື່ຂຶ້ນໄປ. ຫຼັງຈາກນັ້ນກໍມາໃຊ້ໄມ້ບັນທັດສົບນົກໃນການໂຄ້ງວົງແຂນ. ເຮົາກໍຈະໃຊ້ໄມ້ບັນທັດໃນການໂຄ້ງວົງແຂນເລີຍ. ສ່ວນນີ້ກໍເປັນປາຍແຂນເນາະ ຮອບປາຍແຂນຫັ້ນນະ ກໍຄືຮອບປາຍແຂນຫານ 2 ແລ້ວເຮົາກໍໝາຍໄວ້ເນາະ ແລ້ວເຮົາກໍຂີດຈຸດເຊື່ອມຕໍ່ຈາກຈຸດນີ້ລົງມາຫາປາຍແຂນເລີຍ. ນີ້ກໍໄດ້ແລ້ວສຳລັບແບບເສື້ອຄໍປີນຕໍ່ລະໄບ.